ະຄຣິສຕະທຳຄຳພີ ພາກພະສັນຍາໃໝ່ ພະຄຳ 1 ຕີໂມທຽວ ບົດທີ 1 ຂໍ້ທີ 1 ເຖິງຂໍ້ທີ 20 ໄດ້ຊົງກ່າວວ່າ, ຈາກໂປໂລ ຜູ້ເປັນອັກຄະສາວົກຂອງພະເຢຊູຄຣິດ ຕາມພະບັນຊາຂອງພະເຈົ້າ ຜູ້ຊົງເປັນພະຜູ້ໂຜດໃຫ້ພົ້ນຂອງເຮົາທັງຫຼາຍ ແລະ ພະເຢຊູຄຣິດ ຜູ້ຊົງເປັນຄວາມຫວັງຂອງພວກເຮົາ. ເຖິງຕີໂມທຽວ ຜູ້ເປັນລູກແທ້ຂອງເຮົາໃນຄວາມເຊື່ອ. ຂໍໃຫ້ພະຄຸນ ແລະ ພະກະລຸນາ ແລະ ສັນຕິສຸກ ເຊິ່ງມາຈາກພະບິດາເຈົ້າ ແລະ ຈາກພະເຢຊູຄຣິດເຈົ້າຂອງເຮົາທັງຫຼາຍ ຈົ່ງມີຢູ່ກັບເຈົ້າເຖີດ. ຄຳເຕືອນເລື່ອງຄຳສອນບໍ່ຈິງ. ເມື່ອເຮົາກຳລັງໄປແຂວງມາເກໂດເນຍນັ້ນ, ເຮົາໄດ້ຂໍຮ້ອງເຈົ້າໃຫ້ຄອຍຢູ່ໃນເມືອງເອເປໂຊ ເພື່ອຈະໄດ້ສັ່ງຫ້າມລາງຄົນບໍ່ໃຫ້ເຂົາສອນຄຳໂອວາດຢ່າງອື່ນ, ທັງບໍ່ໃຫ້ເຂົາໃສ່ໃຈໃນເລື່ອງນິຍາຍຕ່າງໆ ແລະ ເລື່ອງເຊື້ອສາຍອັນບໍ່ຮູ້ສ້ຽງສຸດ, ຊຶ່ງເປັນເຫດໃຫ້ເກີດບັນຫາ ແທນທີ່ຈະໃຫ້ເປັນໄປຕາມແຜນການຂອງພະເຈົ້າອັນກ່ຽວກັບຄວາມເຊື່ອ. ແຕ່ຈຸດປະສົງຂອງຄວາມສັ່ງຫ້າມນັ້ນ ກໍຄືໃຫ້ມີຄວາມຮັກທີ່ເກີດມາຈາກໃຈອັນບໍລິສຸດ ແລະ ຈາກໃຈສຳນຶກວ່າຕົນຊອບ ແລະ ຈາກຄວາມເຊື່ອອັນຈິງໃຈ. ບາງຄົນກໍໄດ້ຜິດຈຸດປະສົງ ຫຼື ໄປຈາກສິ່ງເຫຼົ່ານີ້ ຫຼົງໄປຫາຄວາມເວົ້າອັນໄຮ້ປະໂຫຍດ. ແມ່ນວ່າເຂົາບໍ່ເຂົ້າໃຈສິ່ງທີ່ເຂົາກ່າວ ແລະ ສິ່ງທີ່ເຂົາຢືນຢັນ, ເຂົາກໍຍັງປາດຖະໜາຈະເປັນຄູສອນພະບັນຍັດ. ເຮົາທັງຫຼາຍຮູ້ແລ້ວວ່າພະບັນຍັດນັ້ນດີຢູ່, ຖ້າຜູ້ໃດໃຊ້ໃຫ້ຖືກຕ້ອງ, ໂດຍຮູ້ວ່າກົດໝາຍບໍ່ໄດ້ຕັ້ງໄວ້ສຳລັບຄົນສັດຊື່ສຸດຈະລິດ, ແຕ່ໄດ້ຕັ້ງໄວ້ສຳລັບຄົນຕໍ່ໄປນີ້, ຄືຄົນບໍ່ຟັງກົດໝາຍ, ຄົນບໍ່ຍອມຢູ່ໃຕ້ລະບຽບ, ຄົນບໍ່ນັບຖືພະເຈົ້າ, ຄົນຜິດບາບ, ຄົນອະທຳ, ຄົນຢູ່ນອກສາສະໜາ, ຄົນຂ້າພໍ່ຕີແມ່, ຄົນຂ້າຄົນ, ຄົນຫຼິ້ນຊູ້, ຊາຍຫຼິ້ນກັບຊາຍ, ຜູ້ຮ້າຍລັກຄົນ, ຄົນຂີ້ຕົວະ, ຄົນສາບານໂດຍຄຳບໍ່ຈິງ ແລະ ສິ່ງອື່ນໆ ທີ່ຂັດກັບຫຼັກໂອວາດຄຳສອນ ຕາມທີ່ມີຢູ່ໃນຂ່າວປະເສີດ, ເຊິ່ງກ່າວເຖິງພະລັດສະໝີຂອງພະເຈົ້າຜູ້ຊົງສະເຫວີຍສຸກ, ຄືຂ່າວປະເສີດທີ່ໄດ້ຊົງມອບໄວ້ກັບເຮົາແລ້ວ. ຄຳໂມທະນາພະຄຸນຂອງໂປໂລໃນເລື່ອງພະກະລຸນາ. ເຮົາໂມທະນາພະຄຸນພະເຢຊູຄຣິດເຈົ້າຂອງເຮົາທັງຫຼາຍ, ຜູ້ໄດ້ຊົງຊູກຳລັງເຮົາ, ດ້ວຍວ່າພະອົງຊົງພະກະລຸນາ ຖືວ່າເຮົາເປັນຄົນສັດຊື່, ຈຶ່ງຊົງຕັ້ງເຮົາໄວ້ໃຫ້ປະຕິບັດພະລາຊະກິດຂອງພະອົງ. ເຖິງແມ່ນວ່າເມື່ອກ່ອນນັ້ນເຮົາໄດ້ເປັນຄົນຫຍາບຊ້າ, ຂົ່ມເຫງ ແລະ ໝິ່ນປະໝາດພະອົງ, ແຕ່ເຮົາຍັງໄດ້ຮັບພະກະລຸນາ, ເພາະວ່າເຮົາໄດ້ເຮັດຢ່າງນັ້ນດ້ວຍຄວາມບໍ່ຮູ້ ແລະ ດ້ວຍຄວາມບໍ່ເຊື່ອ. ແລະ ອົງພະຜູ້ເປັນເຈົ້າຂອງເຮົາທັງຫຼາຍ ໄດ້ຊົງໂຜດປະທານພະຄຸນໃຫ້ເຮົາຫຼາຍເຫຼືອລົ້ນ, ພ້ອມດ້ວຍຄວາມເຊື່ອ ແລະ ຄວາມຮັກ ຊຶ່ງມີຢູ່ໃນພະເຢຊູຄຣິດ. ຄຳນີ້ເປັນຄຳສັດຈິງ ແລະ ສົມຄວນທີ່ຄົນທັງປວງຈະຮັບໄວ້, ຄືວ່າພະເຢຊູຄຣິດ ໄດ້ສະເດັດເຂົ້າມາໃນໂລກເພື່ອຈະຊົງໂຜດເອົາຄົນບາບໃຫ້ພົ້ນ ແລະ ໃນຈຳພວກຄົນບາບນັ້ນແມ່ນເຮົານີ້ແຫຼະເປັນຜູ້ຕົ້ນ. ແຕ່ວ່າເພາະເຫດນີ້ເຮົາຈຶ່ງໄດ້ຮັບພະກະລຸນາ ຄືວ່າເພື່ອພະເຢຊູຄຣິດຈະໄດ້ຊົງສະແດງຄວາມອົດກັ້ນພະໄທທຸກຢ່າງ ໃຫ້ເຫັນໃນຕົວເຮົາເຊິ່ງເປັນຜູ້ຕົ້ນນັ້ນ ຄືໃຫ້ເປັນແບບຢ່າງແກ່ພວກຄົນທີ່ຈະເຊື່ອໃນພະອົງ ແລ້ວຮັບຊີວິດອັນຕະຫຼອດໄປເປັນນິດ. ພະກຽດ ແລະ ພະລັດສະໝີຈົ່ງມີແກ່ພະມະຫາກະສັດ ຜູ້ຊົງພະຈະເລີນຢູ່ເປັນນິດ, ຜູ້ຊົງເປັນອົງອະມະຕະ ເຊິ່ງບໍ່ໄດ້ປາກົດພະອົງ, ຜູ້ຊົງເປັນພະເຈົ້າແຕ່ອົງດຽວ ສືບໄປເປັນນິດ. ອາແມນ. ຕີໂມທຽວ ລູກຂອງເຮົາເອີຍ, ຂໍ້ຄວາມດັ່ງນີ້ເຮົາໄດ້ຝາກໄວ້ກັບເຈົ້າ ຕາມຄວາມທຳນວາຍທີ່ກ່າວເຖິງເຈົ້າເມື່ອກ່ອນນັ້ນ, ເພື່ອຂໍ້ຄວາມທັງຫຼາຍນັ້ນຈະເປັນກຳລັງໃຈໃຫ້ເຈົ້າເຂົ້າໃນການເສິກອັນດີ. ຈົ່ງຍຶດຖືຄວາມເຊື່ອໄວ້ ແລະ ມີໃຈສຳນຶກວ່າຕົນຊອບ, ຊຶ່ງເຫຼົ່ານີ້ບາງຄົນໄດ້ປັດຖິ້ມເສຍ, ຄວາມເຊື່ອຂອງເຂົາຈຶ່ງລົ້ມຈົມລົງເໝືອນເຮືອແຕກ. ໃນຄົນເຫຼົ່ານັ້ນມີອີເມນາໂຍ ແລະ ອາເລັກຊັນໂດ ທີ່ເຮົາໄດ້ມອບໄວ້ກັບຊາຕານແລ້ວ, ເພື່ອເຂົາຈະໄດ້ຮຽນຮູ້ ແລະ ບໍ່ກ່າວຄຳຫຍາບຊ້າຕໍ່ພະເຈົ້າ.